ໄລ່ຈັບ ໄລ່ຈັບໄກ່ປ່າ ໄລ່ຈັບ ໜ່ວຍນ້ອຍຈັ່ງຊີ້ນະ ເດ້ ມີແຕ່ແກ່ນ ນີ້ ຈົບແລ້ວພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ສວນຄືເກົ່າເນາະ ບໍ່ໄດ້ໄປໃສເລີຍ ພ້ອມກັບບັນຍາກາດທີ່ແບບວ່າຄ່ອນຂ້າງທີ່ແບບວ່າດີໆເນາະ ເພາະວ່າມື້ນີ້ກະຄືຝົນຕົກຕັ້ງແຕ່ເຊົ້າເນາະ ຕອນນີ້ກະໜ້າຈະປະມານ 1 ໂມງ 2 ໂມງແລ້ວພີ່ນ້ອງເນາະ ກະຄືຝົນຫາກະເຊົາເນາະ ແລ້ວກະຍັງຢອກໆແຢກໆຢູ່ ມີແນວໂນ້ມໜ້າຈະຕົກທຸກມື້ຫັ້ນແຫຼະພີ່ນ້ອງ ຢູ່ບ້ານກະຄືນ້ຳໃຫຍ່ໆເນາະ ກະຄືຢູ່ບ້ານລະບໍ່ຢາກຢູ່ ເພາະວ່າຢູ່ກະຢູ່ລ້າໆເນາະ ບໍ່ມີຫຍັງເຮັດຫັ້ນນະ ກະເລີຍມາສວນພີ້ເນາະພີ່ນ້ອງ ເບິ່ງທາງຫຼັງນຸ່ນ ພີ່ນ້ອງເຫັນບໍ່ ໝາກລຳໄຍເນາະ ເກີດຂຶ້ນບັກຫຼາຍໆເນາະ ຊ່ວງນີ້ກະຄືຝົນຕົກມາ ແລ້ວກະແນວຢູ່ແນວກິນກະຄ່ອນຂ້າງຫຼາຍ ແລ້ວກະໝາກໄມ້ໝາກຕອກກະເກີດຂຶ້ນຫຼາຍ ແຕ່ວ່າຢູ່ສວນເຮົານີ້ກະຈະເປັນມີໝາກມັນ ໝາກມ່ວງ ແລ້ວກະໝາກລຳໄຍເນາະ ເຫຼືອນັ້ນກະຄືເຮົາປູກມັນບໍ່ຄ່ອຍເປັນ ເຮົາປູກແຕ່ສ່ຳນີ້ແຫຼະ ປູກພໍຢູ່ພໍກິນເນາະ ກະບໍ່ໄດ້ປູກຂາຍປູກຫຍັງເນາະພີ່ນ້ອງ ກະຖືວ່າມື້ນີ້ເນາະ ນຸ່ນກະຊິພາພີ່ນ້ອງເນາະ ອອກໄປຊອກຢູ່ຫາກິນ ຫຼັງຈາກທີ່ຝົນເອື້ອນຝົນເຊົາເນາະ ກະຄືເຮົາຊິໄປຊອກເຫັດເນາະ ຕາມບໍລິເວນອ້ອມຂ້າງສວນຂອງເຮົານີ້ແຫຼະ ເພາະວ່າກະຊ່ວງນີ້ຝົນຕົກ ແລ້ວກະໜ້າຈະມີເຫັດເກີດຂຶ້ນຕາມທຳມະຊາດເນາະ ນຸ່ນກະເລີຍວ່າຊິພາພີ່ນ້ອງເນາະ ໄປຊອກຢູ່ຫາກິນເບິ່ງເນາະ ເພາະວ່າມື້ໜຶ່ງກະຄັນຝົນມາກະບໍ່ໄດ້ແນວຢູ່ແນວກິນເນາະ ເມົາຢູ່ແຕ່ຕູບເນາະ ຢູ່ລ້າໆ ບໍ່ມີແນວຢູ່ແນວກິນພີ່ນ້ອງເນາະ ດຽວຊິພາພີ່ນ້ອງໄປຊອກເຫັດກັນເນາະ ດຽວຊິມີບໍ່ມີກະໄປເບິ່ງນຳກັນພີ່ນ້ອງ ຝົນຕົກຫາກະເຊົາເດ້ເນາະ ໄປ ນີ້ເນາະ ເຮົາກະຢູ່ແຖວສວນນີ້ແຫຼະພີ່ນ້ອງ ແຕ່ວ່າເປັດແມ່ນຫຍັງກະບໍ່ຢູ່ເລີຍ ຢູ່ນ້ຳນະ ຂຶ້ນມາບົກເນາະ ເພາະວ່າຝົນຕົກໜັກ ແລ້ວກະເຈົ້າກະປຽກນີ້ ເຮົາກຽມຊາມຊິໄປໃສ່ເຫັດນຳກັນຈົວ ໝາກລຳໄຍຂອງອີ່ພໍ່ເນາະ ເບິ່ງເດ້ ຕົ້ນບໍ່ໃຫຍ່ຫຼາຍ ແຕ່ວ່າໝາກນີ້ດົກໆເນາະ ທຸກປີນີ້ອອກເປັນຈັ່ງຊີ້ ແຕ່ວ່າບໍ່ມີໃນ ໜ່ວຍນ້ອຍຈັ່ງຊີ້ນະ ເດ້ ມີແຕ່ແກ່ນ ນີ້ເນາະ ມີແຕ່ແກ່ນ ເພາະວ່າໝາກອັນນີ້ກໍອີ່ພໍ່ກໍຊື້ແນວຈາກແບບວ່າເຂົາເຈົ້າພັນຢູ່ ແຕ່ວ່າມັນເປັນຍ້ອນດິນຮູ້ ບໍ່ຈັກເປັນແນວໃດຮູ້ ແລ້ວກະມັນກະນ້ອຍເນາະ ເບິ່ງເດ້ ເຕັມຕົ້ນ ຄັນມັນໜ່ວຍໃຫຍ່ຄວາມທີ່ຄັກເນາະ ແຕ່ວ່າໜ່ວຍນ້ອຍໂພດເນາະ ເດ້ ໜ່ວຍບັກນ້ອຍໆ ນີ້ ໃຫຍ່ກະນ້ອຍເນາະ ເຕັມຕົ້ນ ໂອ້ ແຕ່ໜ່ວຍໃຫຍ່ນີ້ຄວາມທີ່ເປັນຕາສະອອນເນາະ ເສຍດາຍໜ່ວຍນ້ອຍເນາະ ຢູ່ສວນຂອງເຮົາມີໝາກໄມ້ໝາກຕອກກໍມີ ລຳໄຍ ມີໝາກມັນ ມີໝາກມ່ວງ ໝາກສີດາ ເທົ່ານັ້ນແຫຼະເນາະ ເຫຼືອນັ້ນເຮົາບໍ່ໄດ້ປູກເນາະ ເດ້ ສວນຂອງເຮົາເນາະພີ່ນ້ອງ ໂອ້ຍ ນີ້ອາກາດເປັນໃຈຄັກເລີຍ ໝາກແຂ້ງຂົມກໍເປັນເນາະ ເປັນຫຼາຍ ເກັບໝາກແຂ້ງຂົມຢູ່ແຖວນີ້ ເອົາມາປະເນາະ ເພາະວ່າກະຝົນຕົກນີ້ຊິອອກມານີ້ ຊິເກັບໝາກແຂ້ງນີ້ກໍຍັງຍາກແລ້ວພີ່ນ້ອງເອີຍ ຝົນຕົກຍັງເປີຍກໆຢູ່ ນີ້ເນາະພີ່ນ້ອງ ກໍຄືຝົນຕົກຫາເຊົາເນາະ ບັນຍາກາດຢູ່ບໍລິເວນອ້ອມຂ້າງສວນຖືວ່າດີສຸດໆເລີຍເນາະ ບັນຍາກາດດີ ອາກາດແບບສົດຊື່ນ ແລ້ວກະບໍລິເວນອ້ອມຂ້າງຈະເປັນແຕ່ຮົ້ວແຕ່ສວນຂອງອັນຄົນຢູ່ໃນໝູ່ບ້ານເນາະ ຕົ້ນໄມ້ໃບຫຍ້າຂຽວອຸ້ມທຸ່ມ ພີ່ນ້ອງເອີຍ ຫຼຽວໄປທາງໃດກໍຕຶບເນາະ ຂຽວເບິດ ທຳມະຊາດຄືດີແຮງເນາະ ດຽວຊິພາພີ່ນ້ອງເນາະ ໄປເກັບເຫັດກັນເລີຍພີ່ນ້ອງ ນີ້ດອກໄມ້ ໂອ້ ງາມເນາະ ເກີດບໍ່ແມ່ນຍາມເນາະ ຊ່ວງນີ້ກໍໃກ້ໆຊິເຂົ້າພັນສາແລ້ວ ເຮົາກໍຊິໄດ້ເກັບດອກໄມ້ນີ້ໄປບູຊາພະເນາະ ງາມໆ ໄປ ຍ່າງໄປກັນເລີຍເນາະ ບໍລິເວນສວນກໍຄືຕຶບເນາະ ຊ່ວງນີ້ກໍອັນຫຍັງກໍແມ່ນເກີດຂຶ້ນເບິດເນາະ ບໍ່ວ່າຈະເປັນຜັກໝີ່ສີໄຄ ເປັນຫຍ້າເປັນຫຍັງເນາະ ເດ້ ຜັກຂອງແມ່ງາມໆ ເພິ່ນກໍເຫຼັ້ມໄປຂາຍເນາະ ບາງຊະນິດໄດ້ 10 20 ພັນຈັ່ງຊີ້ ເພິ່ນກໍຂາຍໄປເນາະ ນີ້ ທັງຮົ້ວທັງສວນເນາະ ບັນຍາກາດດີຄັກ ອາກາດຄືແບບ ໂອ້ ຄັກສຸດໆເລີຍ. ຝົນເອື້ອນມາກໍຄືແບບມັນຟ້າບົດຫັ້ນນະ ຄັກ ຊິໄປໃສກໍບໍ່ແດດຮ້ອນເນາະ ນຸ່ນຍັງນຸ່ງໂສ້ງສັ້ນມາເລີຍ ນຸ່ງໂສ້ງສັ້ນຊິໄປເລາະ ພາພີ່ນ້ອງຊອກເຫັດແຖວເທິງນີ້ເນາະ ເດ້ ອັດງົວ ປີນຮົ້ວມາແລ້ວເນາະພີ່ນ້ອງ ສ ຊິພາພີ່ນ້ອງເລາະຊອກເຫັດແຖວນີ້ແຫຼະ ເພາະວ່າກະອີ່ພໍ່ກັບອີ່ແມ່ວ່າມື້ວານນີ້ກໍຍັງໄດ້ເກັບຢູ່ສວນເຮົາເນາະ ໄດ້ກິນໜ້ອຍໜຶ່ງ ເພາະວ່າມັນເກີດຂຶ້ນຢູ່ໜານຜັກບົວຫັ້ນນະ ເຫັດຂົນເນາະ. ຝົນກໍເລີ່ມຕົກໜັກເນາະ ຊິໄປໃສກໍຄ່ອນຂ້າງຫຍຸ້ງຍາກ ຊິໄປຊອກແນວຢູ່ແນວກິນຢູ່ປ່າກໍບໍ່ໄດ້ເນາະພີ່ນ້ອງ. ດຽວຊິພາພີ່ນ້ອງເລາະຕາມນີ້ເບິ່ງເນາະ ຊິມີເຫັດມີຫຍັງເກີດຂຶ້ນບໍ່ເນາະ. ເອົ້າ ຄືວ່າເຫັນມີເຫັດແລ້ວນີ້ ເຫັດຫຍັງເດ້ ນີ້ ເຫັດຂີ້ຄວາຍນ້ອຍ ບໍ່ເອົາ ຄັນວ່າອັນໃຫຍ່ເກັບເລີຍ. ຍ່າງເລາະແຖວນີ້ເບິ່ງ ບໍລິເວນຊາຍປ່າແຖວໃກ້ໆເນາະ ແຖວສວນນີ້ແຫຼະ ເລາະໄປໝົດ. ປີກາຍແຖວນີ້ເກີດອັນເຫັດລະໂງກຂຶ້ນບັກຫຼາຍເນາະ ປີນີ້ບໍ່ມີລະ. ຍ່າງເລາະແຖວ ເດ້ ເຫັດຫຍັງຫວາ ມັນຄືເຫັດອັນ ເດ້ ເຫັດຫຍັງຮູ້ ເປັນໜ່ວຍພີ່ນ້ອງເດ້ ຢາກແກ່ແລ້ວ ມົນໆ. ນີ້ຍ່າງພາພີ່ນ້ອງເລາະເນາະ ແຖວແປນໆນີ້ແຫຼະ. ປີນີ້ບໍ່ມີຫຍ້າແລ້ວພີ່ນ້ອງ ຫຍ້າໃຫ້ງົວໃຫ້ຄວາຍບໍ່ມີແລ້ວ ເບິ່ງເດ້ ມັນຕາຍໝົດເນາະ. ປີກາຍນະ ໂອ້ ຄວາມຕຶບມາບໍ່ໄດ້ເລີຍແຖວນີ້ນະ. ດຽວນີ້ມັນເປັນຈັ່ງໃດເຮົາກໍບໍ່ຈັກ ເປັນແນວນີ້ເນາະ. ເຮົາບໍ່ໄດ້ປ່ອຍງົວຄວາຍຫຼາຍໆແລ້ວຢູ່ນີ້ ເພາະວ່າອັນ ມັນບໍ່ມີຫຍ້າແດ່ ແລ້ວກະແປນຄືພີ່ນ້ອງເຫັນນີ້ແຫຼະ ຫຍ້າທີ່ເຮົາປູກຫັ້ນນະ ມັນຕາຍໄປໝົດແລ້ວເນາະ. ປ້າ ໄກ່ ໄກ່ເຮົາເນາະ ຢູ່ແຕ່ປ່າ ບໍ່ຢູ່ສວນ ບໍ່ຢູ່ອັນແຖວລຸ່ມຫັ້ນນະ ຊິກິນກໍຍາກເນາະ ໄກ່ແນວນັ້ນນະ ຢູ່ແຕ່ປ່າພຸ້ນເດ້ ພຸ້ນ ຢູ່ເທິງພູ ໄກ່ຫົວແດງ. ຄືວ່າເຫັນເຫັດຫຍັງ ອູ້ ລົງມາ ຂາວໆ. ເຫັດຂີ້ຄວາຍອີກແລ້ວເດ້ເນາະ ບໍ່ເກັບ ມັນນັ້ນເນາະ ແກ່ໂພດ. ຍ່າງເລາະຕາມນີ້ເນາະ ໂອ້ ບໍ່ມີຫຍ້າແລ້ວ ຂະໜາດຍາມຫຍ້າຕຶບເດ້ນີ້ເດ້ ບໍ່ມີແລ້ວ ຫຍ້າທີ່ເຮົາປູກຫັ້ນບໍ່ມີ ມີແຕ່ຫຍ້າອອກທຳມະຊາດ. ອັນນີ້ແມ່ນງົວຄວາຍບໍ່ກິນເນາະ. ໂອ້ຍ ເລາະເທິງພູເດ້ ບັນຍາກາດຄືດີຄັກເລີຍພີ່ນ້ອງເນາະ. ງົວກໍຍັງສອງໂຕສາມໂຕທີ່ຢູ່ນີ້ເດ້ ນົກ. ຍ່າງພາພີ່ນ້ອງເລາະຊອກເຫັດເນາະ. ເລາະຕາມນີ້ແຫຼະ ຕາມແປນໆນີ້ແຫຼະ. ຄັນວ່າແມ່ນເຫັດຄົນບໍ່ ເຫັດປວກເນາະ ມັນຈະເກີດຂຶ້ນແບບນີ້ແຫຼະ. ໂອ້ ມີໄກ່ຫຼາຍໆຢູ່ພີ້ ມີໄກ່ເຮົາອະ ມາຫຼິ້ນຢູ່ພີ້ ແກ່ງ. ໂອ້ ຫຼາຍເດີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພຸ້ນເດີ້ ແປດໂຕ. ໄກ່ປ່າພີ່ນ້ອງ ໄກ່ປ່າດູ ຫຼາຍພຸ້ນ ເປັນແກ້ງເລີຍ ໄກ່ປ່າ ໄກ່ປ່າ. ໄລ່ຈັບ ໄລ່ຈັບໄກ່ປ່າ ໄລ່ຈັບ. ໂອ້ຍ ບໍ່ໄດ້ແຫຼະ ມັນໜີ. ໂອ້ຍ ພີ່ນ້ອງ ເມື່ອຍ ເມື່ອຍ ຍ່າງຂຶ້ນມານະ ຮອດເທິງພູພີ້ ບໍ່ເຫັນວີ່ແວວຂອງເຫັດເລີຍ. ເມື່ອຍເດ້ ຍ່າງຂຶ້ນບັກສູງໆ ເບິ່ງຕູບເຮົາຢູ່ພຸ້ນ ແຈນີ້ ເຫັນແຕ່ຫຼັງຄາ ດູ ເຮົາຍ່າງຂຶ້ນມານະ ຄວາມແມ່ນສູງເນາະ. ບັນຍາກາດດີສຸດໆເລີຍ ຟ້າລົມຍ້ອຍໆ ຊອຍໆ ເຢັນໆ ແຕ່ຊອກແນວກິນບໍ່ມີ. ວ້າຍ ໄປຊອກໃສບາດນີ້? ມາຊອກຫຍັງບໍ່ເຫັນຫຍັງ ບໍ່ມີຫຍັງເນາະ. ຄືຊິເຫັນແບບມັນອອກເປັນຄືແບບຈະລວດຫັ້ນນະ ຫຼາຍໆຊັ້ນເນາະ ບໍ່ເຫັນຊ້ຳ. ຍ່າງເລາະຕາມນີ້ກ່ອນ ຍ່າງເລາະໄປເລາະມາເນາະ ຈົນມາເຈີກັບຝູງງົວຂອງເຮົາເນາະ. ງົວເຮົາລ້ຽງຢູ່ພີ້ມີແຕ່ສີ່ໂຕເນາະ ໂຕໜຶ່ງ ສອງ ສາມ ສີ່ ສີ່ໂຕເນາະ ພຸ້ນເດ. ມາຢູ່ບັກໄກໆ ຍ່າງເລາະ ໂອ້ຍ ກ່ອນຊິຮອດພີ້ແມ່ນງ່າຍ. ໂຕດຳນີ້ມັນມັກອອກຄອກເນາະ ຕອນເຮົາປ່ອຍຢູ່ພຸ້ນໄປຊອກຕະຫຼອດເດ້ໂຕນີ້. ແລ້ວດຽວນີ້ມາຢູ່ພີ້ກາຍເປັນຄົນດີ ມາຢູ່ບ່ອນບໍ່ມີຫຍ້າກິນ. ໂຕບັກໃຫຍ່. ໂອ້ ໄມ່ເຈີກັນນານນະເພື່ອນ. ສອງແມ່ລູກເນາະ ຕອນເຮົາໄປຊອກ ດຽວນີ້ເອົາມາຂັງຢູ່ພີ້ເບິດແລ້ວ. ດຽວນີ້ໜ້າຈະໄດ້ຍ່າງລົງໄປເນາະ ເພາະວ່າຍ່າງຂຶ້ນມາກໍສຸດແລ້ວ ບໍ່ເຫັນມີເຫັດມີຫຍັງເລີຍ ເຫັນແຕ່ງົວສີ່ໂຕເທົ່ານັ້ນເນາະ. ຍັງບໍ່ອອກເທື່ອເນາະ ປົກກະຕິອອກຢູ່ສວນເຮົານີ້ ເຮົາກໍບໍ່ພາດຈະໄດ້ກິນເນາະ ເປັນເຫັດປວກບໍ ເຫັດຖ່ານບໍ ເຫັດແດງ ແລ້ວກະເຫັດຂົນ ມັນກະເກີດຂຶ້ນຕາມທຳມະຊາດນີ້ແຫຼະ ຕາມລະດູການຂອງມັນເນາະ. ມັນຮອດລະດູນີ້ມັນກະຈະເລີ່ມອອກ ແຕ່ວ່າມັນກະຝົນຕົກຫາກະເຊົາເນາະ ເຮົາກະມາເລີຍ ມັນກະບໍ່ອອກເທື່ອແຫຼະ. ຍ່າງລົງໄປເລື້ອຍໆເນາະ ບໍ່ຈວບຫຍັງກະກັບ. ໂອ້ ຈວບເຫັດ ນີ້ຈວບແລ້ວພີ່ນ້ອງ ເຫັດເນາະ ເຫັດຂົນ ມາແລ້ວຈ້າ. ໂອ້ ເປັນຕາແຊບສຸດ. ນີ້ ໃນທີ່ສຸດກໍຈວບໄປແລ້ວ. ໂອ້ ດອກໜຶ່ງ ອອກວ່າຊິຈວບ ຫຼືຈວບຍາມກັບ ມັນຊິໄດ້ຈັ່ງໃດ ຍາມຊອກແລ້ວບໍ່ເຫັນ. ໂອ້ ເດ້ ນັ້ນ ເຫັດໂຄນ ພີ່ນ້ອງເດ້ ເຫັດໂຄນ. ໂອ້ໂຫ ເດ້ ຝົນຕົກໜັກມັນກໍມ້ຽນມາ. ໂອ້ຍ ຂີ້ດິນຕິດ ມັນກໍບໍ່ອຶດເນາະ ແນວຊິກິນ ເພາະວ່າເຮົາມາຫາ ຄິດວ່າຊິບໍ່ໄດ້ແລ້ວ. ເລາະແຖວນີ້ ເດ້ ໄດ້ແລ້ວເດ້ ເຫັດສອງຊະນິດ. ມັນຍັງຈະບໍ່ພໍກິນເທື່ອດອກ ຊອກໄປຕື່ມ. ຫຼັງຈາກທີ່ເລາະລົງມາ ເລາະລົງມາເນາະ ດຽວນີ້ມາຮອດໜອງປາແລ້ວພີ່ນ້ອງ. ຢູ່ເທິງກໍຄືບໍ່ມີເຫັດຫຍັງເລີຍເນາະ. ດຽວໜຸ່ນຊິພາພີ່ນ້ອງມາເລາະສວນຂອງອີ່ແມ່ເນາະ ໃນຊ່ວງນີ້ພີ່ນ້ອງ. ເບິ່ງບ່ອນໃດກໍຕຶບໆ ແຕ່ວ່າເພິ່ນມາເພິ່ນກໍຍັງພະຍາຍາມເສຍຫຍ້ານີ້ນັ້ນເນາະ ແຕ່ວ່າມັນຕຶບ ຝົນຕົກເດ້ ຕົກຕະຫຼອດເນາະ. ໝາກເຜິກກໍບໍ່ມີໃຜກິນເດ້ ແກ່ໝົດ ມີໃຜມາເກັບເນາະ. ດູ ແກ່ໝົດ ເປັນຈັ່ງຊີ້ເດ້. ໝາກເຜັດຫຼາຍໆ ຢູ່ເຮືອນກໍແມ່ເກັບເມືອໃຊ້ເຮັດຕຳແຈ່ວເຮັດເອີຍນີ້ເນາະ. ຜັກບົວບໍ່ມີໃຜຊື້ພີ່ນ້ອງເບິ່ງເດ້. ຫວັງຄິດວ່າຈະປູກໄດ້ຂາຍເນາະອີ່ແມ່. ດຽວນີ້ຄືຝົນຕົກໜັກແລ້ວ ຜັກບົວຕາຍເບິດແລ້ວ ຜັກບົວລາວນະ ຕາຍເນາະ. ໂຕບໍ່ຕາຍມັນກໍເນົ່າ ເປັນສີເຫຼືອງໆເນາະ. ໄປຂາຍຕະຫຼາດເຂົາກໍບໍ່ເອົາເນາະ ບົວລາວ. ເສຍຫາຍຢ່າງໜັກເນາະ ອຸດສ່າປູກຫຼາຍເດືອນເຕີບ ບໍ່ປູກອັນອື່ນ ປູກແຕ່ຜັກບົວ. ໂອ້ຍ ໝາກມັງກອນເຮົາເປັນແລ້ວເດ້ພີ່ນ້ອງ ເດ້ ທັງດອກ. ໂອ້ ອັນນີ້ຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ໂຫ ເດ້. ໂອ້ໂຫ ໜ່ວຍບັກໃຫຍ່ ຢ້ານບໍ່ໄດ້ກິນເນາະ ເພາະວ່າມີເດັກນ້ອຍຂີ້ລັກມາລັກຕະຫຼອດເຄື່ອງຢູ່ນີ້. ໂອ້ໂຫ ຈັກແມ່ນໝາກ ຈັກອັນກຳລັງດອກເດ້ ອັນດອກ. ໂອ້ ມັນດອກແບບຊີ້ກໍ ໂອ້ ຄັກສຸດ. ຢູ່ສວນມີອີ່ຫຍັງກໍມີຢ່າງລະໜ້ອຍເນາະເດ້. ແມ່ປູກປະໄວ້ຈັ່ງຊີ້ແຫຼະ ພໍບໍ່ໄດ້ຊື້ຂອງຄົນອື່ນຫຼາຍເນາະ. ທ ທົ່າທີ່ແບບວ່າເຮົາຈະອອກຕະຫຼາດ ເຮົາກໍບໍ່ໄດ້ອອກ ເຮົາກໍໄດ້ກິນຂອງຕົວເອງຢູ່ຊີ້ນີ້. ໂອ້ ມີສາມເດ້ນີ້ ສີ່ພຸ້ນນະ ອອກເດ້ ກຳລັງອອກເນາະ ຈຸໆ ອອກແບບຈຸກໆເລີຍ. ໂອ້ ໜ້າຈະອອກຫຼາຍຢູ່ ແຕ່ວ່າຍັງອອກຄົບບໍ່ໝົດເນາະ. ເດ ເບິ່ງເດ້ ຜັກບົວລາວ ນີ້ເນາະ ເບິ່ງຄວາມເສຍຫາຍຜັກບົວຂອງອີ່ແມ່ເນາະ ກໍຄືໄປຂາຍຢູ່ຕະຫຼາດກໍບໍ່ມີຄົນຊື້ເນາະ ເພິ່ນກໍເລີຍຖິ້ມແບບຊີ້ເລີຍ. ຊ່ວງກ່ອນນີ້ພາພີ່ນ້ອງມາເບິ່ງຄວາມງາມເນາະ ດຽວນີ້ກໍຄືບໍ່ມີຄົນຊື້ເນາະ ຖິ້ມຈົນສະຊາຍເນາະ ເນົ່າລົ້ມຕາຍເບິດເນາະ ຜັກບົວລະສະຊາຍແບບຊີ້ ເພາະວ່າບໍ່ມີຄົນຊື້ເນາະ ຕະຫຼາດບໍ່ຮອງຮັບເນາະ ຄັນເຮົາເຮັດຫຼາຍກໍບໍ່ໄດ້ຂາຍ ເຮັດໜ້ອຍກໍຄືວ່າໜ້ອຍໂພດເນາະ. ນີ້ແນວຢູ່ແນວກິນເພິ່ນປູກທຸກຊະນິດເນາະ ນີ້ ໃບຜັກອີ່ຕູ່ບໍ ໃບມະເຂືອຂົມ ອີ່ຫຍັງຕ່າງໆເນາະ. ທີ່ຈິງຄັນວ່າຕະຫຼາດຮອງຮັບ ເພິ່ນກໍໜ້າຈະໄດ້ຂາຍ ແນວຢູ່ແນວກິນກໍຫາກຊິບໍ່ຂາດເງິນໃຊ້ເນາະ. ແຕ່ວ່າກໍຄືເວົ້າຫັ້ນແຫຼະ ຢູ່ບ້ານເຮົາມັນເປັນບ້ານນອກເນາະ ແລ້ວກໍເຮົາກໍເຮັດກິນ ຄົນອື່ນກໍເຮັດກິນ ສ່ວນຫຼາຍລະບໍ່ມີຄົນອອກຕະຫຼາດເນາະ. ຄົນອອກຕະຫຼາດນີ້ຈະເປັນຄົນທີ່ແບບວ່າເຮັດລາເຮັດການຈັ່ງຊັ້ນ ເຂົາເຈົ້າອອກຕະຫຼາດເນາະ. ສ່ວນຫຼາຍເປັນກະເສດຄືເຮົານີ້ ອອກຕະຫຼາດກໍດົນໆ ອອກໄປຊື້ຊີ້ນຊື່ໆເນາະ ແຕ່ວ່າຄັນວ່າບໍ່ຈຳເປັນແທ້ໆ ກໍບໍ່ໄດ້ຊື້ຫຍັງເນາະພີ່ນ້ອງ. ມື້ນີ້ຖືວ່ານຸ່ນກໍໄດ້ພາພີ່ນ້ອງເນາະ ຂຶ້ນເມືອເລາະຊອກເຫັດເນາະ ບໍ່ຈວບເຫັດຈວບເອີຍແມ່ນຫຍັງພີ່ນ້ອງເອີຍເນາະ. ຄິດວ່າຊິໄດ້ກິນແກງເຫັດປວກ ແກງເຫັດຂົນແລ້ວ ບໍ່ໄດ້ຊ້ຳເນາະພີ່ນ້ອງ ເມືອເລາະຢູ່ເທິງຊື່ໆ. ຖືວ່າຄລິບວິດີໂອນີ້ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກັນເນາະ ບາຍບາຍ.